ເມື່ອຂ້ອຍໄປຕະຫຼາດແລ້ວເຫັນໝາກພ້າວອັນນີ້ເນາະ, ເຂົາເຈົ້າບອກວ່າທາງໃນມັນເປັນວຸ້ນ ທີ່ເຮົາເຫັນໃນເຟສບຸກນະ, ຜ່າອອກມາແລ້ວມີເຈວທາງໃນ ມີວຸ້ນ. ອີນີ້ກໍເກີດຄວາມສົງໄສວ່າ ເອົາເມືອໜ່ວຍໜຶ່ງວ່າ ຢາກຮູ້ມັນເປັນແນວນັ້ນແທ້ຫວາ, ມັນແມ່ນໝາກພ້າວອີ່ຫຍັງ ບໍ່ຮູ້ຈັກເນາະ. ເອົາມາ ຜົວກະອາສາເປັນຄົນດີ ຢາກຜ່າໃຫ້ເມຍ. ອຸ້ຍຕາຍ ມີດ ເກືອບແລ້ວໜຶ່ງ. ທຸກຄົນປັນລິງໃນໝາກພ້າວ. ຢູ່ບ້ານບັດບໍ່ມີມີດແບບທີ່ມັນສຳລັບຜ່າໝາກພ້າວນະ. ຜົວກໍບອກວ່າ ໂອ້ຍ ມີດໂຕນີ້ກໍໄດ້. ເອົາ ມີດຊອຍແຊລມອນຂ້ອຍ ເອົາ. ເພິ່ນວ່າມັນໄດ້ຄືກັນ ຄັນອາສາ. ເພິ່ນກໍ ໂອ້ຍ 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 ມີດ ເກືອບສຽບຂ້ອຍແລ້ວໜຶ່ງ. ຕາຢ້ານທຸກຄົນ. ເປັນການຜ່າໝາກພ້າວທີ່ແບບທຸລັກທຸເລ ແບບເປັນຕາຢ້ານ. ທຸກຄົນມາເບິ່ງຊ່ອຍກັນ. ຂ້ອຍບອກເພິ່ນວ່າເອົາໄປເຄາະກ່ອນ, ເຈົ້າຂອງຮ້ານວ່າເຄາະ ເຄາະ ເຄາະ ເຄາະ. ເວລາເຮົາເປີດມາແບບຄຣີມມັນຈະໄດ້ແບບເຍີ້ມ ຈະໄດ້ອອກຫຼາຍ. ຜົວກໍເອົາເຄາະ ກໍເຄາະ ເຄາະດຽວນີ້ບໍ່ ເຄາະໝາກພ້າວແລ້ວໜຶ່ງ ໂຕະແລ້ວໜຶ່ງ. ກ່ອນຊິໄດ້ກິນ ຂ້ອຍຢ້ານໂຕະພັງກ່ອນ. ບາດນີ້ເພິ່ນກໍໄປແລ້ວ ເອົາມາ ທຸກຄົນ. ຂ້ອຍບອກເພິ່ນວ່າເອົາຂຽງນາມາຮອງ. ໄດ້ຢູ່ ໄດ້ຢູ່. ເຮັດໄປສັກພັກໜຶ່ງ ນັ້ນແຫຼະ ຝືນຄຳເມຍ ຜີແກ່ເຂົ້າມໍລະດົກເດີ. ສຸດທ້າຍກໍໄປເອົາຂຽງມາໃສ່ຊະລະບໍ. ເວລາບອກບໍ່ຟັງ ເພິ່ນກໍ ໂອ້ຍ ທຸກຄົນ ຄົນແຮງຊ້າຍ ທຸກຄົນເຄີຍເຫັນອອກບໍ່? ຄົນແຮງຊ້າຍ ແລ້ວເຮົາແຮງຂວາ ແລ້ວເຮົາໄປເບິ່ງ ເຮົາຮູ້ສຶກແບບມັນຂີນຫູຂີນຕາ. ເປັນການຜ່າໝາກພ້າວທີ່ແບບຕົ້ນຕະກູນໄຫ້ນະທຸກຄົນ. ຖ້າມາເບິ່ງ ຕົ້ນຕະກູນບັນພະບຸລຸດມາເຫັນການຜ່າໝາກພ້າວນີ້ ຢ້ານໄຫ້ເລີຍ ເສົ້າ. ຊອຍໄປຊອຍມາ ເຂົາວ່າເອົາໄປໃຫ້ພໍ່ຕູ້ຂ້າງບ້ານຊອຍບໍ? ບໍ່ເປັນຫຍັງ ດຽວມັນກໍໄດ້. ເພິ່ນວ່າ ກໍຈິ້ມຫັ້ນຈິ້ມນີ້ ບໍ່ຈັກເຈາະ ບໍ່ຈັກຊອຍ ບໍ່ຈັກແທງ. ໂອ້ຍ ທຸກຄົນ ເປັນຕາຢ້ານສຸດໆ. ຂໍບອກເລີຍເດີ ຊິຫ້າມກໍບໍ່ໄດ້ນະ ເພາະວ່າເພິ່ນຂັນອາສາເດ້ຊັ້ນ. ເອົ້າ ບໍ່ຢາກຂັດຄຸນງາມຄວາມດີຂອງເພິ່ນ. ເອົາ ເຮັດເຈົ້າເຮັດ. ຂໍບອກໂລດ ເທື່ອດຽວ ຫຼາບເລີຍ. ບໍ່ມີທາງທີ່ຂ້ອຍຊິໃຫ້ຝຣັ່ງຜ່າໝາກພ້າວໃຫ້ຂ້ອຍກິນອີກ. ເປັນຕາຢ້ານ ຢືນຢູ່ໃກ້ບໍ່ໄດ້ເລີຍ. ຂ້ອຍຢ້ານແບບມີດສວບຂ້ອຍ. ພຸ້ນ ພິທີບາ ອຸ້ຍ ເບິ່ງມີດທຸກຄົນ. ສຽບໄປສຽບມາ ບໍ່ແລ້ວໄດ້ເອົາໄປເຄາະອີກໄດ້ ປາດບໍ່ເຂົ້າ. ເບິ່ງແມ່ ໃຜຊິເຮັດແນວນັ້ນຈັກເທື່ອທຸກຄົນ. ເຄາະ ເອົາເຄາະ 40 ນາທີທຸກຄົນ ສ່ຳຊິຜ່າໄດ້. ອັນນີ້ຂ້ອຍເຮັດຄລິບໄວຊື່ໆໄດ໋. ເປັນການຜ່າໝາກພ້າວທີ່ແບບທຸລັກທຸເລ. ໃນທີ່ສຸດເຮົາກໍເຫັນທາງໃນມັນເນາະ. ປະມານນີ້ແຫຼະທຸກຄົນ ເປັນຄຣີມໆແບບນີ້ແຫຼະ. ໂອ້ ຍົກໂປ້ ຂ້ອຍນີ້ຂ້ອຍຍັງ ຂ້ອຍທໍ້ຕັ້ງແຕ່ 10 ນາທີແລກແລ້ວ ຍັງໄປຕໍ່ສູ້ຕໍ່ອີກໄດ໋. ນີ້ແຫຼະ ໃນມັນກໍຈະເປັນເຈວແບບນີ້ເນາະ. ແຕ່ມາເບິ່ງບໍ່ຮູ້ວ່າລົດຊາດມັນຊິເປັນໃດ. ມາລອງຊີມລົດຊາດໄປນຳກັນ. ຊິຊື້ຊ້ຳບໍ ຫຼືວ່າເທື່ອດຽວຫຼາບເລີຍ? ມາເບິ່ງກັນດູ ເປັນແນວໃດ ຄັກແທ້ຄັກວ່າບໍເຮີ. ລອງຊີມກັນ. ບໍ່ໄດ້ຫວານ ເປັນແບບ ມັນເປັນຫຍັງ ມັນຄືເປັນແນວນີ້ເນາະ? ບໍ່ເຄີຍຮູ້ມາກ່ອນ. ມັນມີຫຍັງທາງໃນມັນນີ້ນະທຸກຄົນ?